ໄປຮູ້ຈັກສີ່ເຈົ້າຂອງສວນທຸລຽນລາວ ກັບຄວາມຫວັງພາທຸລຽນລາວກ້າວສູ່ຕະຫຼາດຈີນ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ທ່າມກາງກະແສຄວາມສົນໃຈກ່ຽວກັບຄວາມຫວັງການສົ່ງອອກທຸລຽນຂອງ ສປປ ລາວ ໄປສູ່ຕະຫຼາດຈີນ, ຫຼາຍຄົນອາດຍັງເຂົ້າໃຈວ່າການລົງທຶນ ແລະ ຜົນປະໂຫຍດສ່ວນໃຫຍ່ຕົກຢູ່ກັບນັກທຸລະກິດຕ່າງປະເທດ. ແຕ່ໃນຄວາມເປັນຈິງ, ປັດຈຸບັນຊາວສວນລາວຈຳນວນບໍ່ໜ້ອຍກຳລັງພັດທະນາສວນຂອງຕົນເອງໃຫ້ໄດ້ມາດຕະຖານ ເພື່ອກ້າວເຂົ້າສູ່ຕະຫຼາດສົ່ງອອກເຊັ່ນດຽວກັນ. ຂ່າວເສດຖະກິດການຄ້າມື້ນີ້ຈະພາທຸກທ່ານໄປຮູ້ຈັກສີ່ເຈົ້າຂອງສວນທຸລຽນຄົນລາວທີ່ມີຜົນຜະລິດອອກສູ່ຕະຫຼາດແລ້ວ ແລະ ກຳລັງມີຄວາມຫວັງສຳຄັນທີ່ຈະພາທຸລຽນລາວກ້າວເຂົ້າສູ່ຕະຫຼາດຈີນໃນອະນາຄົດ. ທຸລຽນຖືເປັນໜຶ່ງໃນພືດເສດຖະກິດສຳຄັນທີ່ສ້າງລາຍຮັບໃຫ້ແກ່ຊາວສວນໃນເຂດແຂວງຈຳປາສັກມາຫຼາຍສິບປີ. ດ້ວຍຄວາມໄດ້ປຽບດ້ານດິນຟ້າອາກາດ ແລະ ດິນທີ່ອຸດົມສົມບູນ, ເຮັດໃຫ້ເຂດນີ້ກາຍເປັນແຫຼ່ງປູກທຸລຽນທີ່ມີຊື່ສຽງຂອງພາກໃຕ້ລາວ. ໃນໄລຍະຫຼາຍປີຜ່ານມາ, ຄວາມຕ້ອງການບໍລິໂພກທຸລຽນທັງໃນຕະຫຼາດພາຍໃນ ແລະ ຕ່າງປະເທດເພີ່ມຂຶ້ນຢ່າງຕໍ່ເນື່ອງ. ສິ່ງນີ້ໄດ້ກາຍເປັນແຮງຈູງໃຈໃຫ້ຊາວສວນລາວ ແລະ ນັກທຸລະກິດຫັນມາລົງທຶນປູກທຸລຽນຫຼາຍຂຶ້ນ, ທັງໃນແຂວງຈຳປາສັກ ແລະ ແຂວງອື່ນໆຂອງປະເທດ. ຈາກການພັດທະນາຢ່າງຕໍ່ເນື່ອງ, ປັດຈຸບັນທຸລຽນຂອງຊາວສວນລາວເລີ່ມມີຜົນຜະລິດອອກສູ່ຕະຫຼາດຫຼາຍຂຶ້ນ ແລະ ຫຼາຍສວນກໍກຳລັງຍົກລະດັບການຜະລິດ ເພື່ອກ້າວສູ່ມາດຕະຖານການສົ່ງອອກເຊັ່ນດຽວກັນ. ໂອກາດສຳຄັນຄັ້ງນີ້ເກີດຂຶ້ນໃນພິທີລົງນາມບົດບັນທຶກຄວາມເຂົ້າໃຈຮ່ວມມືຊື້ຂາຍທຸລຽນລະຫວ່າງບໍລິສັດ ອີເລເວັນ ໂກລເດັນ ຟຣຸດ ຈາກ ສປປ ລາວ ກັບບໍລິສັດ ນານຈິງ ຊຽນຕູ ວັດທະນະທຳ ແລະ ເຕັກໂນໂລຈີ ຈາກ ສປ ຈີນ. ທັງສີ່ເຈົ້າຂອງສວນທຸລຽນລາວເຂົ້າຮ່ວມເປັນສັກຂີພິຍານ ແລະ ຮ່ວມສະທ້ອນຄວາມຫວັງຕໍ່ອະນາຄົດຂອງທຸລຽນລາວຄ້າຍຄືກັນວ່າ ການຮ່ວມມືຄັ້ງນີ້ບໍ່ພຽງແຕ່ເປັນໂອກາດທາງການຄ້າ, ແຕ່ຍັງເປັນປະຕູບານໃໝ່ທີ່ຈະຊ່ວຍຍົກລະດັບກະສິກຳລາວໃຫ້ກ້າວສູ່ການຜະລິດແບບມາດຕະຖານ ແລະ ສາມາດແຂ່ງຂັນໃນຕະຫຼາດສາກົນໄດ້. ຫຼາຍທ່ານຍອມຮັບວ່າ ການຈະນຳທຸລຽນອອກສູ່ຕະຫຼາດຈີນບໍ່ແມ່ນເລື່ອງງ່າຍ, ເພາະຈຳເປັນຕ້ອງຜ່ານຫຼາຍຂັ້ນຕອນ, ທັງມາດຕະຖານການປູກ, ການຄວບຄຸມຄຸນນະພາບ, ການກວດສອບສານຕົກຄ້າງ ແລະ ລະບົບການຜະລິດທີ່ປອດໄພ. ແຕ່ທຸກຄົນກໍມີຄວາມພ້ອມທີ່ຈະລົງທຶນເພີ່ມ, ຂະຫຍາຍເນື້ອທີ່ປູກ ແລະ ພັດທະນາສວນຂອງຕົນໃຫ້ໄດ້ຕາມລະບຽບ ແລະ ມາດຕະຖານທີ່ກົມປູກຝັງກຳນົດ. ທຳອິດລະແມ່ນປູກກ້ວຍ ແລ້ວກະເຮັດຟາມເນາະ ລະຫຼັງຈາກເຮັດມາໄດ້ຊົ່ວໄລຍະໜຶ່ງ ຮອດ 4 ປີແລ້ວ ລະພະຍາດເຂົ້າ, ພະຍາດຫ່ຽວເຫຼືອງເຂົ້າ. ຫຼັງຈາກພະຍາດຫ່ຽວເຫຼືອງເຂົ້າ ແລ້ວກະຫັນມາປູກທຸລຽນກັບໝາກມີ້ ເນາະ. ເລີ່ມແຕ່ປີໃດ ປູກທຸລຽນ? ປູກມາໄດ້ 6 ປີ ນີ້ປີທີ 6 ນີ້ລະ. ເນື້ອທີ່ລວມໝົດລະແມ່ນ 300 ເຮັກຕາ ສະເພາະທຸລຽນ ແຕ່ສະເພາະທຸລຽນນີ້ລະແມ່ນປູກໄດ້ 149 ເຮັກຕາແລ້ວ. ເລີ່ມຜົນຜະລິດນີ້ຈຳນວນ ເລີ່ມມາແຕ່ປີ 2025 2025 ກະແຕ່ວ່າກະຍັງບໍ່ຫຼາຍ. ປີນີ້ເປັນປີທີສອງ ປີນີ້ເປັນປີທີສອງ. ປີກາຍນີ້ບໍ່ໄດ້ຫຼາຍ ເອົາປະມານຢູ່ 2,000 ຕົ້ນ. ຕົກມາປີນີ້ເອົາປະມານຢູ່ 3,000. ມີແຜນຂະຫຍາຍເລີ່ມປະມານເດືອນ 6 ເດືອນ 6 ນີ້ເຮົາມີເພີ່ມ ຂະຫຍາຍລະແມ່ນ 100 ເຮັກຕາ. ແມ່ນສະເພາະທຸລຽນ ເລີ່ມກຽມດິນ ແລ້ວກະແລ່ນທໍ່ແລ່ນຫຍັງນີ້ ກະປະມານຢູ່ ຊິລົງອີກ 100 ເຮັກຕາ. ເວົ້າເລື່ອງເຊັນ MOU ຄືມື້ນີ້ເນາະ ກະມີຄວາມຫວັງທີ່ວ່າເພື່ອອະນາຄົດທີ່ວ່າສົ່ງອອກໄປທີ່ວ່າໃຫ້ມັນໄດ້ຫຼາຍຫັ້ນແຫຼະ ວ່າຊັ້ນຊະເນາະ ເປັນສິນຄ້າທີ່ວ່າໃຫ້ໄດ້ມາດຕະຖານເນາະ. ສວນຂ້າພະເຈົ້າແມ່ນຢູ່ອັດຕະປືເນາະ ຢູ່ເມືອງສະໜາມໄຊ ຊື່ສວນນະແມ່ນສວນວັນພາໄຊ. ພວກເຮົາປູກຢູ່ 2018 ໄດ້ຜົນຜະລິດມານີ້ປີທີສອງ ເນື້ອທີ່ປະມານ 30 ປາຍເຮັກຕານີ້ແຫຼະ. ເຂດອັດຕະປືເຮົາມັນກະ ຄວາມຈິງແລ້ວປູກພືດອື່ນກະໄດ້ຢູ່ ແຕ່ວ່າເຮົາແນມເຫັນທຸລຽນກະຄືຫຼາຍໆຄົນເຫັນນັ້ນແຫຼະເນາະ ເຫັນໂອກາດໃນການສົ່ງອອກ ກະຄືເຮົາຮູ້ທຸລຽນນີ້ຈີນຈະບໍລິໂພກຫຼາຍ ແລ້ວເຮົາເຫັນໂອກາດອັນນັ້ນກະເລີຍລອງເບິ່ງວ່າຊັ້ນສາ. ນິມິດໝາຍທີ່ດີວ່າເຮົາໄດ້ເຊັນ MOU ຄືຈັ່ງຊີ້ ຖ້າວ່າມັນໄປໄດ້ດີ ເຮົາກະຂະຫຍາຍຫັ້ນແຫຼະເນາະ ເຮົາກະມີຄວາມພ້ອມຊິຂະຫຍາຍ ແຕ່ກະ step by step ຫັ້ນແຫຼະ ເຮົາຈະເຮັດໄປເທື່ອໜ້ອຍ. ຜົນຜະລິດປີ 2025 ປີກາຍນີ້ ກໍຄືປີກາຍນີ້ເລີ່ມ ກໍບໍ່ໄດ້ປູກຫຼາຍ ປູກໜ້ອຍໜຶ່ງ ເພາະທົດລອງເບິ່ງວ່າມັນເປັນໄປໄດ້ບໍ່ ເປັນບົດຮຽນ. ທີ່ມີເນື້ອທີ່ປະມານ ກໍບໍ່ຫຼາຍ ທົດລອງປະມານ 6 ເຮັກຕາ 6 ເຮັກຕາ ປະມານຢູ່ 500 600 ກວ່າຕົ້ນ. ເຮົາກໍມີທ່າແຮງທີ່ວ່າຈະຂະຫຍາຍເນື້ອທີ່. ແຕ່ເລີ່ມປູກນີ້ ປູກມາໄດ້ 10 ກວ່າປີເນາະ ມັນກໍຊິໃຫ້ໝາກໃຫ້ຜົນຢູ່ປະມານຢູ່ປີທີ 4 ທີ 5 ມັນກໍເລີ່ມໃຫ້ຜົນ. ກໍຫຼາຍພໍສົມຄວນຢູ່. ເລື່ອງຕະຫຼາດກໍສ່ວນໜຶ່ງກໍຂາຍຢູ່ກັບປາກເຊຫັ້ນ ຊິມີພໍ່ຄ້າເຂົາເຂົ້າມາຮັບເອົາ ແລ້ວກໍໄປສົ່ງຕໍ່. ສ່ວນໜຶ່ງກໍແມ່ນໄດ້ສົ່ງຂຶ້ນມາທາງວຽງຈັນນີ້. ກໍຄືປັດຈຸບັນນີ້ ຕະຫຼາດບ້ານເຮົານີ້ກໍຍັງບໍ່ພຽງພໍຢູ່. ກໍມາບວກກັບທາງຄືເຮົາຊິສົ່ງອອກຈີນອອກຫຍັງຫັ້ນນະເນາະ ກໍຄາດວ່າເພິ່ນກໍຍັງຕ້ອງການຫຼາຍຢູ່ຫັ້ນນະ. ຖ້າຕະຫຼາດໄປໄດ້ດີກໍຂະຫຍາຍອອກອີກ ກໍມີແຜນຢູ່. ປັດຈຸບັນ ຊາວສວນລາວບໍ່ໄດ້ເບິ່ງການປູກທຸລຽນເປັນພຽງອາຊີບດັ້ງເດີມອີກຕໍ່ໄປ, ແຕ່ກຳລັງປັບໂຕເຂົ້າສູ່ກະສິກອນມືອາຊີບ ທີ່ເນັ້ນທັງຄຸນນະພາບ, ມາດຕະຖານ ແລະ ການແຂ່ງຂັນໃນຕະຫຼາດໂລກ. ການເຕີບໂຕຂອງທຸລຽນລາວໃນມື້ນີ້ອາດບໍ່ໄດ້ເປັນພຽງເລື່ອງຂອງໝາກໄມ້ເທົ່ານັ້ນ, ແຕ່ກຳລັງສະທ້ອນໃຫ້ເຫັນວ່າ ຖ້າກະສິກອນລາວໄດ້ຮັບການສົ່ງເສີມ, ມີຕະຫຼາດຮອງຮັບ ແລະ ພັດທະນາຕາມມາດຕະຖານສາກົນ, ກໍມີໂອກາດທີ່ຈະພາສິນຄ້າກະສິກຳຂອງລາວກ້າວໄປໄກໃນຕະຫຼາດໂລກໄດ້ເຊັ່ນກັນ. ນີ້ກໍຝາກເຖິງທີ່ວ່າກະສິກອນຊາວລາວເຮົານີ້ແຫຼະເນາະ ມີຄວາມມັກຮັກກະສິກຳບໍ່ ຫຼືວ່າຢາກປູກຢາກເຮັດເນາະ ໂຕນີ້ກໍເຮັດໄດ້ເນາະ ບໍ່ແມ່ນວ່າປູກບໍ່ໄດ້ເດ້ ຢູ່ລາວເຮົາກໍປູກໄດ້ຄືກັນເນາະ. ຖ້າວ່າເບິ່ງບໍ່ລ້ອນທີ່ວ່າຈຳນວນຫຼາຍ ເຮົາກໍເຮັດໄປໜ້ອຍໜຶ່ງກ່ອນ ສຶກສາໄປໜ້ອຍໜຶ່ງກ່ອນ ຮຽນຮູ້ໄປນຳເນາະ. ອັນນີ້ກໍຂ້າພະເຈົ້າກໍຄືກັນ ກໍມີຜິດແດ່ ມີຖືກແດ່ ແຕ່ວ່າທຸກມື້ນີ້ກໍໄປໄດ້ດີແລ້ວ ກໍຮູ້ແລ້ວຜິດໆຖືກໆເນາະ. ແລະ ແຕ່ວ່າຝາກເຖິງປະຊາຊົນທີ່ວ່າຊາວໄຮ່ຊາວສວນເດີ ຢາກເຮັດກະສິກຳ ກໍຍິນດີທີ່ວ່າໃຫ້ຄຳປຶກສາ ຫຼືວ່າຮຽນຮູ້ໄປນຳກັນເນາະ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.